ເດັກນ້ອຍຄວນເຕີບໃຫຍ່ມາດ້ວຍສຸຂະພາບທີ່ແຂງແຮງ, ມີຮອຍຍິ້ມທີ່ອົບອຸ່ນ, ແຕ່ມີບາງຄອບຄົວໃນເຂດຫ່າງໄກຂອງລາວ, ການເຂົ້າເຖິງການປິ່ນປົວສຸຂະພາບທີ່ດີຍັງເປັນສິ່ງທີ່ຫຍຸ້ງຍາກສຳລັບເຂົາເຈົ້າ. ໃນແຂວງພະບາງກໍຄືເຂດພາກເໜືອຂອງປະເທດ, ເດັກນ້ອຍຈຳນວນໜຶ່ງຈຳເປັນຕ້ອງໄດ້ຮັບການປິ່ນປົວໂດຍດ່ວນ ແລະ ການເບິ່ງແຍງທີ່ດີຈາກແພດໝໍ. ແຕ່ໃນຄອບຄົວຂາດທັງເງິນ ແລະ ທາງເລືອກ, ເຮັດໃຫ້ເຂົາເຈົ້າເຫຼົ່ານັ້ນຂາດໂອກາດການເຂົ້າເຖິງການບໍລິການສຸຂະພາບທີ່ດີ. ໂຮງໝໍເພື່ອນລາວໄດ້ຮັບການສ້າງຕັ້ງຂຶ້ນໃນປີ 2014 ເພື່ອໃຫ້ເດັກນ້ອຍທຸກຄົນໄດ້ຮັບການປິ່ນປົວຈາກແພດໝໍ. ໃນແຕ່ລະວັນມີເດັກນ້ອຍຫຼາຍຮ້ອຍຊີວິດທີ່ໄດ້ຮັບຊີວິດໃໝ່ຈາກທີ່ນີ້. ໂດຍ ຄັນບໍ່ມີໂຮງໝໍນີ້ໜັກໃຈ, ບໍ່ມີເງິນຊື້ໄປປົວລູກ. ຄ່າຢູກຄ່າຢາກໍບໍ່ໄດ້ເສຍ, ເຂົາກໍປິ່ນປົວລ້າ, ຂອງກິນເຂົາກໍຊ່ວຍເຫຼືອ. ຄວາມພູມໃຈທີ່ໄດ້ມາເຮັດວຽກຢູ່ນີ້ກໍຄືການບໍລິການຄົນເຈັບ ກໍຄືເປັນການຊ່ວຍເຫຼືອເດັກນ້ອຍທຸກໆຄົນ ຄືກັບລູກຂອງເຮົາເອງ ແລະ ກໍຢາກໃຫ້ເດັກນ້ອຍທຸກຄົນເນາະ ມີສຸຂະພາບແຂງແຮງ ແລະ ກະປອດໄພ. ໂດຍ ກໍຢາກຂໍຂອບໃຈທັງທ່ານໝໍທຸກໆຄົນເນາະ ທີ່ຊ່ວຍເຫຼືອ ແລ້ວກໍໃຫ້ການປິ່ນປົວ. ທ່ານໝໍກໍເກັ່ງເດ້ ແລ້ວກໍຊ່າງເອົາໃຈເດັກນ້ອຍແດ່. ເຖິງແມ່ນວ່າໂຮງໝໍຈະໄດ້ຮັບທຶນຊ່ວຍເຫຼືອລ້າຈາກຕ່າງປະເທດ ແລະ ສັງຄົມລາວທີ່ບໍລິຈາກໃນແຕ່ລະປີ, ຢ່າງໃດກໍຕາມ, ໂຮງໝໍບໍ່ສາມາດຢືນຢູ່ໄດ້ດ້ວຍລຳພັງ, ຍັງຕ້ອງການແຮງຊ່ວຍເຫຼືອຈາກທຸກຄົນໃນສັງຄົມ. ການຊ່ວຍເຫຼືອຄືຮອຍຍິ້ມ ແລະ ລົມຫາຍໃຈຂອງເດັກນ້ອຍນັບພັນ ທີ່ຈະໄດ້ເຕີບໃຫຍ່, ມີຄວາມຫວັງ ແລະ ອະນາຄົດທີ່ສົດໃສ. ປິ່ນປົວຢູ່ໂຮງໝໍເພື່ອນລາວເນາະ ທຸກຄົນແມ່ນຈະໄດ້ຮັບການປິ່ນປົວເທົ່າທຽມກັນເນາະ, ແຕ່ວ່າຖ້າຫາກວ່າຄອບຄົວທີ່ວ່າຢູ່ໄກເນາະ ທາງໂຮງໝໍເຮົາກະມີເຮືອນພັກໃຫ້ເນາະ ສຳລັບພໍ່ແມ່ຄົນເຈັບ ແລະ ກະຈະມີເຮືອນຄົວສຳລັບໃຫ້ຄອບຄົວແຕ່ງກິນເນາະ. ເງິນພຽງເລັກນ້ອຍຈາກທ່ານສາມາດປ່ຽນຊີວິດຂອງເດັກນ້ອຍໄດ້. ດັ່ງນັ້ນ, ຕະຫຼອດຫຼາຍປີທີ່ຜ່ານມາ, ບໍລິສັດໂຕໂຍຕ້າລາວໄດ້ໃຫ້ຄວາມສຳຄັນໃນການຊ່ວຍເຫຼືອ ໂດຍຜ່ານກິດຈະກຳແລ່ນເພື່ອນ້ອງ ຈາກນະຄອນຫຼວງວຽງຈັນເຖິງຫຼວງພະບາງ, ເຊິ່ງມີຫຼາຍບໍລິສັດ ແລະ ສັງຄົມຜູ້ໃຈບຸນ ໄດ້ປະກອບສ່ວນບໍລິຈາກໃຫ້ໂຮງໝໍເພື່ອນລາວ ເພື່ອຮັກສາຄວາມຫວັງນ້ອຍໆໃຫ້ມີຊີວິດຕໍ່. ສຳລັບປີ 2025 ນີ້, ໃນວັນທີ 25 ຕຸລາຜ່ານມາ, ບໍລິສັດໂຕໂຍຕ້າລາວນຳພາໂດຍທ່ານ ຄູນິຮິໂກະ ອິນາດະ ຜູ້ອຳນວຍການບໍລິສັດໂຕໂຍຕ້າລາວ ພ້ອມດ້ວຍທີມງານຈາກໂຕໂຍຕ້າລາວ ໄດ້ໃຫ້ການອຸປະຖຳເງິນແກ່ໂຄງການແລ່ນເພື່ອເດັກນ້ອຍ ແລະ ອຸປະກອນທາງການແພດ ລວມມູນຄ່າຫຼາຍກວ່າ 153 ລ້ານກີບ ໃຫ້ກັບໂຮງໝໍເພື່ອນລາວ ເພື່ອເດັກນ້ອຍແຂວງຫຼວງພະບາງ ແລະ ຍັງໄດ້ຮ່ວມເປັນຜູ້ສະໜັບສະໜູນລະດັບ Gold Sponsor ໃນງານແລ່ນເພື່ອການກຸສົນ Run for Children ແລ່ນຫຼວງພະບາງຮາຟມາລາທອນຄັ້ງທີ 11 ເພື່ອສືບຕໍ່ການປະກອບສ່ວນຂັບເຄື່ອນການປ່ຽນແປງທີ່ດີໃຫ້ແກ່ສັງຄົມເຮົາ. ເຊິ່ງປີນີ້ເອງ ບໍລິສັດໂຕໂຍຕ້າລາວກໍໄດ້ໃຫ້ການສະໜັບສະໜູນເປັນມູນຄ່າຫຼາຍກວ່າ 150 ລ້ານກີບ ແລະ ພວກເຮົາກໍຫວັງວ່າເງິນຈຳນວນນີ້ຈະສາມາດຊ່ວຍເຫຼືອໃຫ້ກັບເດັກນ້ອຍ ເພື່ອໃຫ້ເຂົາເຈົ້າໄດ້ຮັບໂອກາດໃນການປິ່ນປົວ ແລະ ມີຊີວິດທີ່ດີຂຶ້ນ. ມາຮ່ວມມືກັນເພື່ອສົ່ງມອບຮອຍຍິ້ມ ແລະ ສຸຂະພາບທີ່ດີໃຫ້ກັບນ້ອງໆ, ເພາະການຊ່ວຍເຫຼືອພຽງເລັກນ້ອຍຂອງທ່ານໃນມື້ນີ້ ຈະສາມາດຊ່ວຍຊີວິດນ້ອງໆໃຫ້ໄດ້ເຕີບໃຫຍ່ ແລະ ມີຊີວິດທີ່ດີໃນອະນາຄົດ.